ສິ່ງໃດທີ່ສຳຄັນສຳລັບເຈົ້າທີ່ສຸດໃນຊີວິດນີ້? ສອງຢ່າງທີ່ເຮົາບໍ່ຄວນລືມ ແລະ ເຮົາຕ້ອງຮັກສາມັນໃຫ້ດີທີ່ສຸດ ກໍຄື ໝູ່ເພື່ອນ ແລະ ຄອບຄົວຂອງເຈົ້າ. ເພາະວ່າສອງສິ່ງນີ້ຈະຄອຍຢູ່ຄຽງຂ້າງເຈົ້າສະເໝີ, ບໍ່ວ່າເຈົ້າຈະເປັນແນວໃດ. ພວກເຂົາຈະເປັນຄົນທີ່ຢູ່ນຳເຈົ້າສະເໝີ ເວລາທີ່ເຈົ້າທໍ້ ຫຼື ໝົດກຳລັງໃຈ. ພວກເຂົາຈະຢູ່ບ່ອນນັ້ນສະເໝີ ບ່ອນທີ່ເຈົ້າຕ້ອງການໃຜຈັກຄົນໜຶ່ງ. ເວລາທີ່ເຈົ້າຫິວເຂົ້າ, ເຈົ້າຮ້ອງໄຫ້ ຫຼື ມີຄວາມກັງວົນຫຍັງ, ພໍ່ແມ່ ແລະ ຄອບຄົວຂອງເຈົ້າຈະຄອຍເປັນຄົນທີ່ຈັບມື ແລະ ບອກກັບເຈົ້າສະເໝີວ່າ ສູ້ເດີລູກ, ອົດທົນເດີລູກ. ພວກເຂົາຈະເປັນຄົນທີ່ຫາເຂົ້າມາໃຫ້ເຈົ້າກິນ. ພວກເຂົາຈະເປັນຄົນທີ່ຫາເງິນມາໃຫ້ເຈົ້າໃຊ້. ເປັນຄົນທີ່ຄອຍປອບໃຈເຈົ້າໄດ້ສະເໝີ. ທຸກຄັ້ງທີ່ເຈົ້າຢູ່ຫ່າງຈາກພວກເຂົາ ແລະ ເມື່ອເຈົ້າຮູ້ສຶກທໍ້ກັບຊີວິດ, ບ່ອນດຽວທີ່ເຈົ້າຈະຄິດເປັນບ່ອນທຳອິດກໍຄື ບ້ານ ຫຼື ຄອບຄົວ. ເວລາທີ່ເຮົາຢູ່ບ້ານ ຢູ່ເຮືອນ, ຄົນທີ່ຄອຍເວົ້າ, ຄອຍລົມ, ຄອຍປຶກສານຳເຮົາ ກໍຄືຄົນໃນຄອບຄົວ. ພວກເຂົາຈະຄອຍຕັກເຕືອນ, ສັ່ງສອນເຈົ້າໃຫ້ເຈົ້າເປັນຄົນດີ ຫຼື ຕໍ່ໃຫ້ເຈົ້າເປັນຄົນບໍ່ດີ, ພໍ່ແມ່ ແລະ ຄອບຄົວກໍບໍ່ເຄີຍທີ່ຈະຖິ້ມເຈົ້າ. ຕໍ່ໃຫ້ເຈົ້າຕິດຄຸກ, ຖືກຄຸມຂັງ, ຄົນທີ່ຈະມາຢ້ຽມຢາມເຈົ້າເປັນຄົນທຳອິດກໍຄືພໍ່ແມ່ ແລະ ຕໍ່ມາກໍຄືໝູ່ຂອງເຈົ້າ. ແລະ ເມື່ອເຈົ້າໄປຂ້າງນອກ, ແນ່ນອນວ່າຄົນທີ່ເຈົ້າຈະໄປຫາກໍຄືໝູ່ເພື່ອນ, ເພາະພວກເຂົາຄືຄົນທີ່ຈະຢູ່ນຳເຈົ້າ ຖ້າຫາກວ່າເຈົ້າຫ່າງຈາກພໍ່ແມ່. ພວກເຂົາຈະຄອຍຊ່ວຍເຫຼືອເຈົ້າໃນຕອນທີ່ເຈົ້າລຳບາກ, ຕອນທີ່ເຈົ້າເຮັດບົດລາຍງານບໍ່ໄດ້, ພວກເຂົາຈະຊ່ວຍເຈົ້າ. ຕອນເຈົ້າບໍ່ມີເງິນ, ພວກເຂົາຈະໃຫ້ເຈົ້າຢືມ. ພວກເຂົາຈະເຮັດໃຫ້ເຈົ້າມີສຽງຫົວ, ມີຮອຍຍິ້ມໄດ້ສະເໝີ. ຕໍ່ໃຫ້ເຈົ້າຈະພົບເລື່ອງຮ້າຍໆ ເລື່ອງໃດກໍຕາມ, ແຕ່ເມື່ອໄດ້ມາພົບກັບພວກເຂົາເຫຼົ່ານັ້ນ, ເຂົາກໍຈະເຮັດໃຫ້ເຈົ້າສົດຊື່ນໃນທັນທີ. ເຂົາຈະພາເຈົ້າໄປຫຼິ້ນ ໃຫ້ເຈົ້າຜ່ອນຄາຍ. ເຂົາຈະເປັນຄົນທີ່ຢູ່ຄຽງຂ້າງເຈົ້າສະເໝີ. ແລະ ຈົ່ງຈື່ໄວ້ວ່າ ສອງສິ່ງນີ້ເປັນສິ່ງທີ່ມີຄຸນຄ່າສຳລັບເຈົ້າທີ່ສຸດ. ຈົ່ງໃຊ້ເວລາທີ່ເຫຼືອຢູ່ຂອງເຈົ້າຢູ່ກັບພວກເຂົາໃຫ້ຫຼາຍ. ຮັກພວກເຂົາເຫຼົ່ານັ້ນໃຫ້ຫຼາຍ. ໃຫ້ຄຸນຄ່າ ແລະ ສັດທາກັບພວກເຂົາ. ເພາະເຮົາບໍ່ອາດຮູ້ໄດ້ເລີຍວ່າ ພວກເຂົາຈະຢູ່ນຳເຈົ້າໄດ້ດົນປານໃດ. ອາດເປັນມື້ນີ້ ຫຼື ມື້ອື່ນ ທີ່ພວກເຂົາກຳລັງຈະຈາກເຈົ້າໄປ. ໃຊ້ເວລາທຸກວິນາທີຂອງເຈົ້າຢູ່ກັບພວກເຂົາໃຫ້ມີຄວາມສຸກທີ່ສຸດ ເທົ່າທີ່ເຈົ້າຈະເຮັດໄດ້. ແລະ ຈົ່ງຈື່ອີກໄວ້ວ່າ ເຈົ້າບໍ່ຈຳເປັນຕ້ອງເປັນຄົນດີທີ່ສຸດ, ແຕ່ຂໍໃຫ້ເຈົ້າເປັນຄົນທີ່ຮູ້ບຸນຄຸນ, ຮັກຄົນທີ່ເຂົາຮັກເຈົ້າ, ຕອບແທນເຂົາທີ່ເຂົາຊ່ວຍເຈົ້າ. ເທົ່ານີ້ ຊີວິດເຈົ້າກໍຈະມີຄວາມໝາຍຫຼາຍຂຶ້ນ. ເພາະເວລາມັນບໍ່ເຄີຍຢຸດແລ່ນ. ສະນັ້ນ, ຈົ່ງໃຊ້ເວລາໃຫ້ຄຸ້ມກັບຄົນທີ່ຮັກເຈົ້າ ແລະ ຄົນທີ່ເຈົ້າຮັກ. ຫວັງວ່າສິ່ງທີ່ໄດ້ຟັງມານີ້ຈະຊ່ວຍພັດທະນາຕົວເຈົ້າ ແລະ ຄົນທີ່ເຈົ້າຮັກໃຫ້ມີຄວາມສຸກ.